ໂອ້ ສະບາຍດີຕອນແລງທຸກຄົນເດີ. ບໍ່ໄດ້ໄປຖ່າຍຄລິບມື້ນີ້ ເຮັດວຽກໂອທີຕໍ່ເນາະ. ນີ້ ອັນນີ້ເຮົາຢູ່ເຂດຊັງຈຽງທຸກຄົນ. ພາບມຸມສູງຢູ່ເຂດນີ້ປະມານນີ້ແຫຼະ. ຈະບໍ່ສູງຄືຕຶກ ມັນຈະສູງຕົວນັ້ນ. ບໍ່ໄດ້ເຫັນ ຢູ່ນີ້ບໍ່ເຫັນວິວຫຼາຍປານໃດ. ມັນຢູ່ຕ່ຳເດ້ ມັນມີແຕ່ສີ່ຫ້າຊັ້ນຕົວນີ້. ຕົວນັ້ນ ໂອ້ ຫຼາຍ. ອັນນີ້ທາງໃນເປັນຊັງຈຽງ. ເບິ່ງເນາະ ມື້ນີ້ເຮົາຊິໄດ້ຄລິບຫຍັງໄປລົງ. ເອົາມາຕັດຕໍ່ໃສ່ດຽວນີ້ແຫຼະທຸກຄົນເອີຍ. ທາງນັ້ນຫາແນມໄປກໍເຫັນເຄນຍົກຫຼາຍຢູ່ຫັ້ນ. ບັນຍາກາດວຽງຈັນຍາມແລງ. ໂອ້ ເຄນຍັງປິ່ນຢູ່ເລີຍ ເຂົາເຈົ້າຍັງເຮັດຢູ່ເດ້. ປິ່ນລິ້ວໆຢູ່. ເຂົາເຈົ້າກໍຍັງບໍ່ໄດ້ເຊົາເຮັດວຽກເນາະ. ດຽວຈັກໜ້ອຍເຮົາລົງໄປລຸ່ມຊິຖ່າຍໃຫ້ທຸກທ່ານໄດ້ເບິ່ງ ຢູ່ເຂດຊັງຈຽງ. ຈັກໜ້ອຍລົງໄປຊື້ແນວກິນເນາະ. ອໍ ສະບາຍດີທຸກຄົນເອີຍ ໄປຮັບແຂກເຮັດວຽກຄືເກົ່າເນາະ. ລໍຂ້າມທາງ. ໂອ້ ລົດມາທາງນີ້ຫຼາຍເດ້. ໄປຮັບແຂກຢູ່ສະໜາມບິນ. ມື້ນີ້ເຮັດວຽກໂອທີຄືເກົ່າອີກແລ້ວ. ຕອນກາງຄືນຢູ່ເຂດນີ້ປະມານນີ້ແຫຼະທຸກຄົນເອີຍ. ເຂດບ້ານອາກາດ ບ້ານວັດໄຕນ້ອຍ. ເຮົາໄປສະໜາມບິນ ລົດບໍ່ຫຼາຍປານໃດມື້ນີ້. ບ້ານເຮືອນຕອນກາງຄືນເປັນປະມານນີ້ເນາະ. ເບິ່ງເດີ ຢູ່ສະໜາມບິນມື້ນີ້ຈະເປັນຈັ່ງໃດ ຊິພາຖ່າຍເບິ່ງເນາະ. ທາງໜ້າສີ່ແຍກໄຟແດງບ້ານອາກາດ. ຕອນທ້າຍຄລິບເຮົາຍັງຊິມີຄລິບເອໄອເນາະ ໃສ່ໃຫ້ທຸກທ່ານໄດ້ເບິ່ງເດີທຸກຄົນ. ຄືພາບບ້ານເຮົາໃນປັດຈຸບັນ ວຽງຈັນບ້ານເຮົາ ແລ້ວກໍເຮົາກໍຊິເອົາພາບໄປແຕ່ງເປັນເອໄອເນາະ ເພື່ອໃຫ້ມັນເບິ່ງເປັນແບບຫຼູຫຼາ ແມ່ນຫຍັງປະມານນີ້ນະ. ໂອ້ ລົດຫຼາຍ. ເຮົາແອບໄປເບິ່ງນັ້ນກ່ອນກໍແລ້ວ ເມື່ອກີ້ລືມ. ຕອນນີ້ປະມານ 7-8 ໂມງເນາະ 8 ໂມງ 8 ໂມງແລງ. ການສັນຈອນຢູ່ຖະໜົນສຸພານຸວົງ. ເຮົາມຸ່ງໜ້າລົງໄປທາງສີໄຄ ແຕ່ບໍ່ຮອດສີໄຄ ເຮົາຮອດແຕ່ສະໜາມບິນນີ້. ເຂົ້າສະໜາມບິນ ໂຮງແຮມສຸວງ. າເບິ່ງສະໜາມບິນສາກົນວັດໄຕໃນຕອນຫົວແລງເນາະ 7-8 ໂມງ ຫົວຄ່ຳລະ ບໍ່ແມ່ນຫົວແລງ. ແກ້ວລົດມັນມີອັນຂີ້ແມງໄມ້ຕິດ. ສະໜາມບິນສາກົນວັດໄຕໃນຕອນຫົວຄ່ຳທຸກຄົນເອີຍ. ໂອ້ ລົດບໍ່ນັ້ນປານໃດເນາະ ລົດບໍ່ຫຼາຍ. ນີ້ຕຶກພາຍໃນ ເຮົາແມ່ນໂຊນໂຕນັ້ນພຸ້ນ ສາກົນພຸ້ນ ໂຕມາແຕ່ຕ່າງປະເທດພຸ້ນ ເຮົາຊິໄປຮັບແຂກຢູ່ໂຕນັ້ນ. ດຽວເຮົາຊອກບ່ອນຈອດລົດ ເຮົາຊິໂທຫາລູກຄ້າກ່ອນ ໂທຫາແຂກກ່ອນ. ໂອ້ ແຂກອອກມາແຕ່ນີ້. ໂທຫາແຂກ ເຂົ້າໄປໃນ ແຂກຍັງບໍ່ອອກມາງ່າຍ. ບໍ່ເຫັນ. ຜູ້ໂດຍສານຂາເຂົ້າສາຍຕ່າງປະເທດ. ໂອ້ ຄົນຫຼາຍ. ລົດອັນນັ້ນຕຳຢູ່ທາງໜ້ານີ້ນະທຸກຄົນ. ດຽວຊິໄປຖ່າຍໃຫ້ທຸກທ່ານໄດ້ເບິ່ງເນາະ. ຄົນທາງໜ້າລົດຂຽວໄປແລ້ວບໍ່? ເມື່ອກີ້ນີ້ມາ ເມື່ອກີ້ນີ້ເຮົາມາລຸກສະໜາມບິນມາ ເຂົາເຈົ້າຍັງເອົາຄາດຽວອາຍາຢູ່. ແນວວ່າເຂົາເຈົ້າອອກແລ້ວບໍ່ ຫຼືຈັ່ງໃດ ລອງເບິ່ງເນາະ. ລົດແທັກຊີສີຟ້ານະ. ໂອ້ ຍັງບໍ່ໄດ້ເອົາອອກເລີຍເນາະ. ໂອ້ ແລ່ນໄວເນາະລົດ ເຂົາເຈົ້າບໍ່ເອົາຝົນໄມ້ໃສ່. ເດ້ ແບບນີ້ເລີຍເນາະ. ແທັກຊີສີຟ້າ ລົດເກັງ. ໂອ້ ແຮງເດ້. ຕຳດຽວ ນີ້ແຫຼະທຸກຄົນ ໄດ້ຄ່ອຍໄປຄ່ອຍມາເນາະ ຕະຫຼອດແທັກຊີສີຟ້າຫັ້ນເນາະ. ເຂົາເຈົ້າຫຼິ້ນໂທລະສັບຫຼາຍ ລົດແອັບນະ ເຂົາເຈົ້າມັກເບິ່ງໂທລະສັບເດ້. ມັນເລີຍສ່ຽງຕໍ່ການເກີດອຸບັດຕິເຫດ. ບາງເທື່ອງວກໄປ ເຊັ່ນລົດເຮົາແລ່ນໄປຢູ່ ງວກໄປເບິ່ງໂທລະສັບ ເຫັນລົດລະໄປຢູ່ເນາະ. ເປັນແບບນັ້ນ.